ສະບາຍດີທຸກຄົນ, ມື້ນີ້ນ້ອງມົນເດີນທາງໄປກວດສຸຂະພາບຢູ່ທີ່ໂຮງໝໍແຂວງສາລະວັນ ເພາະວ່ານ້ອງມົນນະເປັນເມື່ອຍຕັ້ງແຕ່ດົນໆແລ້ວ ແຕ່ວ່າບໍ່ໄດ້ໄປກວດສຸຂະພາບເນາະ, 2 ປີມາເທື່ອໜຶ່ງ. ມື້ນີ້ນ້ອງມົນຕື່ນຕັ້ງແຕ່ຕີ 4 ໜຶ້ງເຂົ້າ, ແຕ່ງຢູ່ຄົວກິນ, ຂັດໝໍ້, ລ້າງຈານ ແລະກະເຮັດວຽກບ້ານອື່ນໆ ແລ້ວຈຶ່ງຕຽມຂອງທີ່ຈະໄປກວດສຸຂະພາບຢູ່ທີ່ໂຮງໝໍແຂວງສາລະວັນ. ໃນຂະນະທີ່ນ້ອງມົນເດີນທາງ ກະຮູ້ສຶກອິດເມື່ອຍຫຼາຍ, ແຕ່ຈຳເປັນຕ້ອງໄດ້ຖ່າຍຄລິບ ເພື່ອຢາກໃຫ້ເພື່ອນໆໄດ້ເບິ່ງບັນຍາກາດຕາມທາງຂອງແຂວງສາລະວັນ. ຢູ່ໃນຕົວເມືອງກະຊິປະມານນີ້ທຸກຄົນ, ບັນຍາກາດກະດີໆ, ມີຕົ້ນໄມ້ຂຽວອຸ້ມທຸ່ມຢູ່, ງາມຫຼາຍ. ເຖິງວ່າເຮົາຊິເມື່ອຍ, ແຕ່ວ່າເຮົາກະຢາກຖ່າຍຄລິບ, ຢາກໃຫ້ເພື່ອນໆໄດ້ເບິ່ງ. ສາລະວັນເປັນແຂວງໜຶ່ງທີ່ວ່າມີພື້ນທີ່ນ້ອຍ ແລະ ມີຄົນຊົນເຜົ່າຫຼາຍ. ສຳລັບພີ່ໆຄົນໃດທີ່ຢາກເຫັນວິຖີຊີວິດຂອງຄົນຊົນເຜົ່າຢູ່ໃນແຂວງສາລະວັນ ກໍສາມາດໄປຫຼິ້ນໄປທ່ຽວໄດ້ເດີ້. ຄອບຄົວນ້ອງມົນຍິນດີຕ້ອນຮັບໝົດທຸກໆຄົນເລີຍ. ຊິພາໄປເບິ່ງການຕ່ຳຫູກ, ທໍຜ້າ, ຕ່ຳຜ້າສິ້ນ. ແຂວງສາລະວັນເປັນໜຶ່ງທີ່ໂດດເດັ່ນເລື່ອງການຫັດຖະກຳຕ່ຳຫູກ, ທໍຜ້າ. ສຳລັບໃຜທີ່ຢາກສຳຜັດ ແລະກະມາເບິ່ງວິຖີຊີວິດແບບບ້ານໆ ສາມາດມາໄດ້ເດີ້, ຍິນດີຕ້ອນຮັບໝົດທຸກໆຄົນເລີຍ. ມື້ນີ້ເປັນມື້ພິເສດສຳລັບນ້ອງມົນທີ່ໄດ້ເຂົ້າໄປໃນເມືອງໃຫຍ່, ໄດ້ເຫັນຫຼາຍສິ່ງຫຼາຍຢ່າງ, ໂຕທີ່ສວຍງາມ ແລະກະອາຫານການກິນກະຫຼາກຫຼາຍຢ່າງ. ດີໃຈແຮງ. ປົກກະຕິນ້ອງມົນຈະຢູ່ແຕ່ເຮືອນຄົວຫຼັງເກົ່າໆ, ໄລຟ໌ສົດຢູ່ບ່ອນເດີມໆ. ແຕ່ມື້ນີ້ນ້ອງມົນຮູ້ສຶກດີໃຈຫຼາຍທີ່ໄດ້ສູດອາກາດດີໆ ແລະກະເຫັນບັນຍາກາດງາມໆຢູ່ໃນຕົວເມືອງ. ດີໃຈຫຼາຍເດ້ທຸກຄົນ. ອີກບໍ່ດົນກະຊິຮອດໂຮງໝໍລະເດີ້ທຸກຄົນ. ແຕ່ວ່ານ້ອງມົນບໍ່ໄດ້ຖ່າຍຄລິບຢູ່ໃນໂຮງໝໍເດີ້, ຢ້ານຕິດລິຂະສິດເຂົາ. ການເດີນທາງຄັ້ງນີ້ເຮັດໃຫ້ມົນຮູ້ສຶກຜ່ອນຄາຍ ແລະ ມີຄວາມສຸກຫຼາຍ ທີ່ເຮົາໄດ້ເຫັນບັນຍາກາດງາມໆ, ວິວສວຍໆ. ເຂົ້າໂຮງໝໍລັດຕ້ອງໃຊ້ເວລາແດ່ ເພາະວ່າມີຄົນໃຊ້ບໍລິການຫຼາຍ ແລະ ລໍຕາມຄິວ. ຈະຕ່າງຈາກໂຮງໝໍເອກະຊົນ, ວ່ອງໄວທັນໃຈ ແຕ່ເສຍເງິນຫຼາຍ. ນ້ອງມົນເອງມີເງິນບໍ່ຫຼາຍ ຕ້ອງໄດ້ເຂົ້າໄປໂຮງໝໍລັດ. ມັນອາດຈະດົນແດ່ ແຕ່ກະບໍ່ເປັນຫຍັງ. ຮອດທາງເຂົ້າໂຮງໝໍແລ້ວເດີ້ທຸກຄົນ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງມົນແດ່ເດີ້. ສຸຂະພາບຕ້ອງມາກ່ອນສະເໝີ. ຕໍ່ໃຫ້ເຮົາມີເງິນ ຫຼື ບໍ່ມີເງິນ, ເຮົາກະຢາກມີສຸຂະພາບທີ່ດີ. ອີກຢ່າງເຮົາເປັນເສົາຫຼັກຂອງຄອບຄົວ ຫຼືວ່າເຮົາເປັນໄວໜຸ່ມ, ເຮົາເປັນຄົນທີ່ແບບສູ້ຊົນບຸກບືນທຸກໆຢ່າງ, ບໍ່ວ່າຈະເປັນງານໜັກງານເບົາ, ເຮົາເປັນຄົນເຮັດ. ຖ້າວ່າເຮົາມີສຸຂະພາບທີ່ບໍ່ດີ, ອ່ອນແອ, ໃຜຊິເຮັດແທນເຮົາ? ດັ່ງນັ້ນ ນ້ອງມົນຈຶ່ງຕັດສິນໃຈເຂົ້າໄປກວດສຸຂະພາບຢູ່ທີ່ໂຮງໝໍ. ຕອນນີ້ແມ່ນໄດ້ອອກຈາກໂຮງໝໍພັກເບຣກ ແລ້ວລໍຖ້າຜົນຕວດຕອນບ່າຍຊິກັບມາໃໝ່. ຕອນນີ້ເຮົາກຳລັງຊິໄປຫາອາຫານທ່ຽງຈ້າ. ແຕ່ສຳລັບນ້ອງມົນແມ່ນກິນເຂົ້າເຊົ້າ ເພາະວ່າມື້ເຊົ້ານີ້ນ້ອງມົນງົດອາຫານທຸກຢ່າງ. ຮອດຮ້ານອາຫານລະເດີ້. ເມນູໂປດຂອງນ້ອງມົນກໍຄືຕົ້ມວຸ້ນເສັ້ນໃສ່ໝູກອບຈ້າ, ແຊບໆ. ມາເດີ້ທຸກຄົນ. ຮ້ານອາຫານນີ້ກໍກວ້າງໃຫຍ່ຢູ່ເດ້, ສະອາດສະອ້າງ. ອາຫານໂປດຂອງນ້ອງມົນມາລະເດີ້, ແຊບໆ. ຕົ້ມວຸ້ນເສັ້ນໃສ່ໝູກອບຈ້າ, ມາເດີ້, ມາເດີ້. ຫຼັງຈາກກິນເຂົ້າອີ່ມແລ້ວ, ນ້ອງມົນຊິເດີນຊົມຕະຫຼາດແຂວງສາລະວັນ, ມາແວ່ຊື້ຊາຂຽວໄຂ່ມຸກ ແລະ ສີເຫຼືອງໆ ໂຕນີ້ນ້ອງມົນມັກທີ່ສຸດເລີຍ, ຂັນເສົາວະລົດ ຫຼືວ່ານ້ຳໝາກນອດ ພາສານ້ອງມົນເນາະ. ນີ້ແມ່ນຕະຫຼາດແຂວງສາລະວັນເດີ້ທຸກຄົນ, ກະກວ້າງໃຫຍ່ຢູ່ເດ້, ມີຫຼາກຫຼາຍຢ່າງ. ສິ່ງທີ່ນ້ອງມົນຢາກກິນທີ່ສຸດເລີຍກໍຄືໝາກທຸລຽນຈ້າ, ແຕ່ວ່າມັນແພງເກີນ, ສອງກ້ອນນ້ອຍໆຫັ້ນກໍ 80,000 ກີບແລ້ວ. ນ້ອງມົນນະບໍ່ກ້າທີ່ຈະຊື້ເລີຍທຸກຄົນ. ນ້ອງມົນກິນທຸລຽນຄັ້ງແລກໃນຊີວິດ ຮູ້ສຶກວ່າຕິດໃຈແລ້ວກໍແຊບເນາະ, ແຕ່ວ່າຕອນນີ້ຕ້ອງມີຄັ້ງທີສອງ ແຕ່ວ່າຍັງເກັບເງິນຢູ່ ຍັງບໍ່ທັນມີເງິນຊື້ ເພາະວ່າມັນແພງເກີນ. ນານໆທີນ້ອງມົນຈຶ່ງໄດ້ເຂົ້າເມືອງ ເລີຍຕັດສິນໃຈເດີນຕະຫຼາດດົນໆກ່ອນ ເພື່ອຖ່າຍຄລິບ ແລ້ວກະເບິ່ງອາຫານການກິນ ໂຕໃດທີ່ເຮົາມັກເຮົາກະຊື້. ກະມີແຕ່ແນວເປັນຕາແຊບຢູ່ເດ້ທຸກຄົນ, ແຕ່ວ່າເສຍດາຍນ້ອງມົນນະບໍ່ມັກກິນຂອງທອດຂອງມັນ. ຊື້ເຂົ້າປຸ້ນແດ່. ຖົງເທົ່າໃດເຂົ້າປຸ້ນ? ເອົາສອງຖົງ. ເຂົ້າຜັດແດ່ສອງ ເອົາສອງກັບ. ເອົາອັນນັ້ນ ຂົ້ວໝີ່ກັບອັນນັ້ນຊະ ເຂົ້າຜັດກ່ອງໜຶ່ງ ຂົ້ວໝີ່ກ່ອງໜຶ່ງ. ໝີ່ມັນລະ ນີ້ໂຕນີ້ ໂຕນີ້ບໍ່? ໂດຍ. ຂະໜົມເປັນຕາແຊບນີ້ເບິ່ງ ຂະໜົມເປັນຕາແຊບ ເຮົາຖ່າຍຢູທູບ. ໂຊນຜັກ. ຄົບເຄື່ອງແກງໜໍ່ໄມ້ ຢານາງ ເຫັດເຂັມ ຂັນຢານາງກໍມີ. ບອງຊີ້ນຟານກໍຢູ່ໃນລົດກະຮອກ. ເຫັດເຜາະ. ເຄື່ອງປ່າຂອງດົງຄົບຊຸດ ພວກໜໍ່ໄມ້. ເຫັດຊ້ຳຊິເອົາພຸ້ນ. ທາງນັ້ນພີ່ໄປ. ການເດີນຕະຫຼາດຄັ້ງນີ້ເຮັດໃຫ້ນ້ອງມົນນະຄິດເຖິງອະດີດ ຕອນທີ່ນ້ອງມົນເຮັດງານຢູ່ທີ່ຕະຫຼາດ AC ສາຍໄໝ ຢູ່ກຸງເທບເນາະ. ຄິດຮອດແຮງ. ນ້ອງມົນເຮັດງານຢູ່ຕະຫຼາດນະມ່ວນໆ. ເຄີຍເຮັດງານຢູ່ຮ້ານອາຫານຕາມສັ່ງ. ແຕ່ຖ້າທຽບຕະຫຼາດລາວກັບຕະຫຼາດໄທ ມັນຈະແຕກຕ່າງກັນ. ຕະຫຼາດໄທເຂົາຈະຈັດເປັນລະບຽບຮຽບຮ້ອຍ ແລະກະຂາຍຂອງແບບບໍ່ຊ້ຳກັນ, ແຕ່ວ່າຢູ່ລາວນີ້ຂາຍຂອງຊ້ຳກັນ. ຫອຍເຊີຣີ ມີເຫັດ. ໝາກໄມ້ 30,000 ກີບ. ຢາກກິນທຸລຽນຈ້າ. ຮ້ານນີ້ເຮົາເດີນກາຍບໍ່ໄດ້ເລີຍ, ແມ່ຄ້າທັງງາມ ແລະ ໃຈດີ ເວົ້າມ່ວນຍິ້ມຫວານ. ເຮົາເລີຍອຸດໜູນຊ່ອຍເພິ່ນ ຊື້ໝາກລອງກອງ ແລະກະໝາກອະງຸ່ນ. ເພິ່ນກະທັກຖາມວ່າເຮົານີ້ມາຈາກບ້ານໃດ. ນີ້ຄືແມ່ຄ້າທີ່ຂ້ອຍຕ້ອງການມາດົນ, ຍິ້ມແຍ້ມແຈ່ມໃສ ເວົ້າມ່ວນ. ແມ່ຄ້າບາງຄົນບໍ່ແມ່ນຊິເວົ້າເດີ້ ໜ້າບູດໃສ່ ເວລາເຮົາໄປຊື້ເຄື່ອງຊື້ຂອງກະແບບບໍ່ສົນໃຈ. ອັນນີ້ບາງຄົນຊື່ໆເດີ້ ບໍ່ໄດ້ເວົ້າລວມ. ແມ່ຄ້າບາງຄົນກະໃຈດີ ແມ່ຄ້າບາງຄົນກະໃຈຮ້າຍ ຕາມທີ່ນ້ອງມົນເຄີຍເຈີ. ຮ້ານນີ້ຄືຊິຂາຍດີກວ່າໝູ່, ແມ່ຄ້າກະງາມ ເວົ້າມ່ວນ ໃຈດີ ຍິ້ມແຍ້ມແຈ່ມໃສຄົບຊຸດ. ຕຸ້ມລານ ຮະ? ແມ່ນ ເລກຈົດແດ່ ແລ້ວກະເລກອັນກົດແດ່. ສ່ວນຫຼາຍຊ່ວງນີ້ນະ ບໍ່ໄດ້ຂາຍດີປານໃດ ເພາະວ່າເລກອັ້ນຕະຫຼອດ ຢຸດ. ແມ່ນ ໄອທີ ວ້າວ ໝາກອຶ ໝາກອຶໜ່ວຍໃຫຍ່ໆ ໝາກອຶໜ່ວຍໃຫຍ່ໆ. ມີໂຊນໝາກສະຕໍເບີຣີ. ວ້າວ ທຸລຽນໃຫຍ່ໆເລີຍ ແຕ່ວ່າເຮົາບໍ່ມີເງິນຊື້ ໄດ້ແຕ່ເບິ່ງ. ໄກ່ໂອບ ຄລິບນີ້ຂໍຈົບໄວ້ສ່ຳນີ້ກ່ອນ ໄວ້ເຈີກັນໃໝ່ໃນຄລິບໜ້າ. ຂອບໃຈຫຼາຍໆເດີ້ ທຸກໆຄົນທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຈົບຄລິບ. Thank you so much, my friend, for watching my video. I love you all. Bye bye.